ສຸກສະບາຍດີພໍ່ແມ່ພີ່ນ້ອງຊາວພຸດທະບໍລິສັດທັງຫຼາຍ. ມື້ນີ້ພວກຂ້າພະເຈົ້າມາເຕົ້າໂຮມກັນທີ່ວັດລາວທຳມະສັນຈາ ເນື່ອງໃນໂອກາດເປັນວັນຂຶ້ນປີໃໝ່ ຕຸດສົງການ ປີ ພ.ສ. 2568 ຈ.ສ. 1387 ປີ ຄ.ສ. 2025 ຂ້າພະເຈົ້າຮູ້ສຶກສະບາຍດີເນາະ ຄະນີ້ເນາະ ປີໃໝ່ລາວ ມື້ນີ້ໄດ້ມາເຕົ້າໂຮມກັນ ມາທຳບຸນຕັກບາດ ຖວາຍສັງຄະທານ ເພື່ອເປັນການຕ້ອນຮັບປີໃໝ່ ສົ່ງທ້າຍປີເກົ່າ. ຂ້າພະເຈົ້າໃນນາມຄະນະກຳມະການອຸປະຖຳວັດລາວທຳມະສັນຈາ ຂໍສະແດງຄວາມຮັກແພງ ແລະ ນັບຖື ແລະ ຮູ້ບຸນຄຸນກັບພວກທ່ານທັງຫຼາຍ ທີ່ໄດ້ໃຫ້ກຽດ ຫຼືວ່າມີສັດທາມາຮ່ວມທຳບຸນ ຫຼືວ່າມາຄ້ຳຊູພະພຸດທະສາສະໜາທີ່ວັດລາວທຳມະສັນຈາ ຫຼືວັດອື່ນໆ. ກະທ້າຍປີນີ້ ຂ້າພະເຈົ້າຂໍອວຍໄຊໃຫ້ພອນໃຫ້ແກ່ບັນດາທ່ານທັງຫຼາຍ ທຸກຖ້ວນໜ້າ ທີ່ເຄົາລົບນົບໄຫວ້ຍັງອົງສຳມາສຳພຸດທະເຈົ້າ ກໍຂໍໃຫ້ມີອາຍຸໝັ້ນຍືນ ແລ້ວກໍມີໂຊກມີໄຊລ່ຳລວຍ ຜູ້ເພິ່ນເຮັງກໍໃຫ້ເພິ່ນຖືກຫວຍເດີ ຂ້ານ້ອຍເດີ ຜູ້ເພິ່ນຊວຍກໍໃຫ້ເພິ່ນໄດ້ສົມແມ່ງປາດຖະໜາ. ປີໃໝ່ມາຮອດແລ້ວ ຂໍໃຫ້ລຸລັບໄດ້ສົມດັ່ງມະໂນໝາຍ ຊັບສິນເງິນຄຳຂອງໃຫ້ນັ່ງກອງເງິນລ້ານ ໃຫ້ທຸກຜູ້ທຸກຄົນຢູ່ດີມີແຮງ ສຸກສັນຫັນສາ ປີໃໝ່ລາວ ສະບາຍດີ. ສາທຸ. ໄປໄດ້ແລ້ວ. ຄົບ ໄປໃສ່ບາດບາດນີ້ເນາະ. ມື້ນີ້ກໍຄົນຫຼາຍພໍສົມຄວນ ກະຫາກແຕ່ວ່າບໍ່ຫຼາຍເທົ່າປີກາຍ ປີນີ້ປະມານ 1,500 1,600 ປານນັ້ນແຫຼະ ຫຼື 2,000 ບໍ່ເກີນເນາະ ຄະນີ້ເນາະ. ສຸກສະບາຍດີ. ທ່ານດອນ ຍາພໍ່ດອນ ຂຶ້ນມາເທິງພີ້ເດີ. ຜູ້ເຖົ້າຜູ້ແກ່ ຜູ້ອາວຸໂສເຮົາກໍຂໍເຊີນຂຶ້ນມາທາງເທິງພີ້ ເພາະວ່າທາງເທິງພີ້ກໍມີບ່ອນນັ່ງ ບ່ອນພັກ ຂຶ້ນມາທາງເທິງພີ້ເດີ ຂ້ານ້ອຍເດີ. ເພາະວ່າຊິໃຫ້ຄູບາອາຈານນັ່ງຢູ່ເທິງພີ້ ມັນກໍຄືຊິບໍ່ຈົບບໍ່ງາມເນາະ ຂ້ານ້ອຍເນາະ. ໃຫ້ພາກັນມານັ່ງຕະໝອບຕອບຂາ ກາບໄຫວ້ຄູບາອາຈານ ຫຼືວ່າທຳບຸນຕັກບາດ ທຳບຸນໄຫວ້ພະຮັບສິນເນາະ ຂ້ານ້ອຍເນາະ. ຂໍເຊີນ ຜູ້ໃດມາແລ້ວກໍຂໍເຊີນເນາະ ຂ້ານ້ອຍເນາະ ຂຶ້ນມາທາງເວທີພີ້ນີ້ ຂ້ານ້ອຍເດີ. ເອົາຂຶ້ນມາທາງເວທີພີ້ ຍັງວ່າງຢູ່ເນາະ ຂ້ານ້ອຍເນາະ. ຄັນວ່າທາງລຸ່ມເຮົາ ມັນບໍ່ມີບ່ອນນັ່ງ ບ່ອນພັກ ບ່ອນເຊົາ ກໍຂໍເຊີນພາກັນຂຶ້ນມາທາງເທິງພີ້ເດີ ຂ້ານ້ອຍເດີ. ພາກັນຂຶ້ນມາທີ່ຫໍອະເນກປະສົງພີ້ເນາະ ຂ້ານ້ອຍເນາະ ຢູ່ທາງເທິງພີ້ເດີ ຂ້ານ້ອຍເດີ. ເພາະວ່າຈັກໜ່ອຍຄູບາອາຈານເພິ່ນກໍຈະໄດ້ຂຶ້ນມາປະທັບທີ່ອາສະນະຂອງເພິ່ນ ເພື່ອທຳການໄຫວ້ພະຮັບສິນ ແລະ ຫຼັງຈາກນັ້ນກໍມີການທຳບຸນຕັກບາດຕໍ່ໄປເນາະ ຂ້ານ້ອຍເນາະ. ແລະ ຫຼັງຈາກຄູບາອາຈານເພິ່ນສັນພັດຕາຫານເພນແລ້ວ ແຕ່ເຮົາກໍຈະມີການຮັບປະທານອາຫານຮ່ວມກັນເໝິດສູ່ຜູ້ສູ່ຄົນ ແລະ ຫຼັງຈາກນັ້ນແຕ່ເຮົາກໍຈະມີການທຳພິທີຕົບປະທັດຊາຍຕາມຮີດຄອງທີ່ເຮົາໄດ້ກະທຳກັນມາແຕ່ບູຮານນະການ. ຢູ່ດ້ານເທິງ ໂອ້ ຍັງວ່າງຫຼາຍເດ້ ພໍ່ແມ່ອອກເນາະ. ຜູ້ໃດຢູ່ດ້ານລຸ່ມ ຖ້າສົມມຸດບໍ່ມີບ່ອນນັ່ງເທື່ອ ກະຢາກໃຫ້ຂຶ້ນມາດ້ານເທິງພີ້ແຫຼະ ພໍ່ແມ່ອອກເນາະ ຂຶ້ນມາດ້ານເທິງພີ້. ໂອ້ ພົມຢ່າງດີເດ້ນີ້ເນາະ ພົມສີແດງ ສີຂາວ ໂອ້ ມີທຸກສີເນາະ ແລ້ວກະໜຸ່ມອ່ອນມານັ່ງດ້ານເທິງໄດ້. ນັ່ງຄິດວ່າ ໂອ້ຍ ນັ່ງພັບພຽບບໍ່ໄດ້ ກໍບໍ່ເປັນຫຍັງ ຂຶ້ນມາຂາບສາມເທື່ອພັບພຽບ ຫຼັງຈາກນັ້ນນັ່ງຂັດຕະໝາດໄດ້ ບໍ່ເປັນຫຍັງ ອະນຸຍາດ ອະນຸຍາດເນາະ. ສະນັ້ນກໍໃຫ້ຂຶ້ນມາດ້ານເທິງພີ້ເດີ ດ້ານເທິງພີ້ຍັງວ່າງເນາະ ແລະ ຂໍອາລາທະນານິມົນພະ ຈະໄດ້ເປັນຕົວແທນເນາະ ອາວອາປ້າລຸງ ຫຼື ສັດທາຍາດໂຍມ ໄດ້ໄຕ້ທຽນໃສ່ໃນການເລີ່ມພິທີເນາະ ໃນການເລີ່ມພິທີ. ເພາະສະນັ້ນກະມື້ນີ້ຖືວ່າເປັນມື້ເລີກງາມຍາມດີຂອງພີ່ນ້ອງຊາວພຸດ ໄດ້ຖວາຍເຂົ້າບິນທະບາດ ຕັກບາດ. ອີກເທື່ອໜຶ່ງ ຫຼັງຈາກຕັກບາດແລ້ວຮຽບຮ້ອຍ ຮັບປະທານອາຫານແລ້ວຮຽບຮ້ອຍ ໜ້າຈະປະມານ 12 ໂມງຂຶ້ນໄປ 12 ໂມງຂຶ້ນໄປນີ້ ເປັນພິທີທີ່ເຮົາຈະໄດ້ໄປຖວາຍ ພະທາດຊາຍ ຫຼືວ່າເຈດີຊາຍ ກໍ່ເຈດີຊາຍຫຍັງຕ່າງໆເນາະ ກິດຈະກຳເຮົາເຮັດທຸກປີ. ສະນັ້ນຜູ້ໃດມາຮ່ວມງານເທດສະການບຸນປີໃໝ່ລາວ ຢູ່ທີ່ວັດລາວທຳມະສັດຈະ ຈະຊາບດີວ່າກິດຈະກຳມື້ທຳອິດມີຫຍັງແດ່, ກິດຈະກຳມື້ທີສອງມີຫຍັງແດ່. ອັນນີ້ເປັນກິດຈະກຳຫຼັກໆເນາະ ສຳຄັນແກ່ວັດແກ່ວາ ແກ່ຊຸມຊົນຊາວລາວ ເຊິ່ງເຮົາໄດ້ມີວັດທະນະທຳອັນດີງາມ, ວັດທະນະທຳອັນງົດງາມ ແລ້ວກໍຕ້ອງຂໍໂມທະນາສາທຸກັບຜູ້ສູງອາຍຸ ຜູ້ອາວຸໂສ ຜູ້ທີ່ເປັນຮົ່ມໂພຮົ່ມໄຊໃຫ້ແກ່ວັດແກ່ວາ ທີ່ບໍ່ຖິ້ມວັດ ບໍ່ປະວັດ ແລ້ວກະນຳພາລູກນຳພາຫຼານໄດ້ປະກອບກິດຈະກຳອັນດີໆເນາະ ປະເພນີລາວເຮົານີ້ມາທຸກປີ ໄດ້ທຸກປີເນາະ. ເອົາລະ ຕອນນີ້ໄດ້ເວລາຮຽບຮ້ອຍ ເຮົາຈະໄດ້ເລີ່ມພິທີ. ສ່ວນຜູ້ໃດຍັງບໍ່ມີບ່ອນນັ່ງກໍຫາທີ່ນັ່ງເດີ ຜູ້ໃດບໍ່ມີແທ້ໆກໍໃຫ້ຂຶ້ນມາດ້ານເທິງ ຍັງໄດ້ຢູ່ເນາະ. ເອົາລະ ໄດ້ເວລາແລ້ວ. ແນ່ນອນ ງານທີ່ເຮົາຈະເລີ່ມຕົ້ນເປັນງານມົງຄຸນນີ້ເນາະ ເຮົາຈະຕ້ອງເລີ່ມຕົ້ນດ້ວຍການຈູດທຽນໄຊ. ການຈູດທຽນໄຊມື້ນີ້ ຈະໃຫ້ປະທານອຸປະຖຳວັດ ແລະ ປະທານຈັດງານເທດສະການບຸນປີໃໝ່ ໃຫ້ເພິ່ນໄດ້ເປັນຕົວແທນສັດທາຍາດໂຍມທຸກໆທ່ານໄດ້ໄຕ່ທຽນ. ສະນັ້ນ ອັນດັບຕໍ່ໄປນີ້ ໃຫ້ທຸກຄົນປະນົມມື ແລະກໍຂໍຮຽນເຊີນປະທານອຸປະຖຳວັດ ໂດຍມີພໍ່ອິນຕາ ພະກອນຄຳ ໄດ້ເປັນຕົວແທນຈູດທຽນໄຊ ທຽນເຫຼັ້ມທີໜຶ່ງ ປະທານຈັດງານບຸນປີໃໝ່ ຕຣຸດສົງການປີໃໝ່ລາວ ພໍ່ແສງຈັນ ພົມມະວົງໄຊ ປະທານຜູ້ທີສອງ ຈູດທຽນໄຊເຫຼັ້ມທີສອງ ໂດຍການເປັນເຊີງສັນຍະລັກການເລີ່ມຕົ້ນທຳບຸນຕັກບາດ ສະເຫຼີມສະຫຼອງເທດສະການຕຣຸດສົງການເນາະ. ສາທຸ. ຕໍ່ໄປຂໍມອບໝາຍໃຫ້ປະທານ ຫຼື ຜູ້ນຳພາພິທີສາສະໜາ ໂດຍພໍ່ບຸນຖົມ ຈະໄດ້ນຳພາໄຫວ້ພະ ນຳພາໃນການຮັກສາສິນ ແລະ ກ່າວຖວາຍທານທັງໝົດສືບຕໍ່ໄປ. ຮັລໂຫຼ ຂໍນອບນ້ອມເຄົາລົບຕໍ່ພະພຸດທະສາສະໜາຂອງອົງສຳມາສຳພຸດທະເຈົ້າ, ຂໍກາບເຄົາລົບຕໍ່ພະປະທານ ພຸດທະທຳມະສັດຈະມະຫາປັນໂຍ, ຂໍກາບນະມັດສະການພະອາຈານທຸກອາທຸກອົງ ທີ່ໄດ້ອາລາທະນານິມົນມາຈາກວັດຕ່າງໆ. ກະມື້ນີ້ກໍເປັນມື້ໜຶ່ງທີ່ສຳຄັນ ພວກຂ້ານ້ອຍທັງຫຼາຍໄດ້ພ້ອມພຽງໜ້າກັນມາຈັດໃຫ້ເປັນບຸນຕ້ອນຮັບປີໃໝ່. ກະຂໍກາບເຄົາລົບຂ້ານ້ອຍ. ຕໍ່ໄປກະຂໍເຊີນຕັ້ງອົກຕັ້ງໃຈເດີ ເດີ ປະນົມມືຂຶ້ນ ເຊື້ອເຊີນນາງເທບພະເຈົ້າເຫຼົ່າເທວະດາ. ສາທຸ ສາທຸ ສາທຸ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ສາທຸ. ສັມມັນຕາ ຈັກກະວະເລສຸ ອັດຕາຄັດສັນຕຸ ເທວະຕາ ສັດທຳມັງ ມຸນິວະຣັດສັດສາ ສຸນັນຕຸ ສັກຂະມຸຂະທັງ ສັກເຂ ກະເມ ຈະ ຮູເປ ກິລິສີ ຂະລະຕະເຕ ຈັນທະລິເຂ ວິມາເນ ທິເປ ຣັດເທ ຈະ ຄະເມ ຈາລຸວະນະ ຄະຫະເນ ວັດລາວ ທຳມະສັນຈາ ວະຕຸມິ ເຕ ພົມມາ ຈະຍັນຕຸ ເທວາ ສະຣັດທາ ລິວິສະເມ ຍັກຂາ ຄັນທະພະນະຄາ ຕິດທັນຕາ ສັນຕິເກຍັງ ມຸນິວະຣັດຕະນັງ ສາທະໂວ ເມ ສຸນັນຕຸ ທຳມັດສາວະນະກະໂລ ຍະມະທັນຕາ ທຳມັດສາວະນະກະໂລ ຍະມະທັນຕາ ທຳມັດສາວະນະກະໂລ ຍະມະທັນຕາ ສາທຸ ໂອກາສາ ສຸນັນຕຸ ໂຫນຕຸ ເຍ ເທວາ ສະມະກະຕາ ດູລາ ເທວະດາເຈົ້າທັງຫຼາຍຝ່າຍບົນ ມີພະຍາອິນ ພະຍາພົມ ພະຍາຍົມພິບານ ທ້າວຈະຕຸໂລກະບານທັງສີ່ ທ້າຍໃຕ້ໄດ້ແກ່ ເຈົ້າແມ່ທໍລະນີ ອິສຸນ ພຸດນາເປັນເຄົ້າ ອັນເປັນເຈົ້າພະສຸທາ ຈົ່ງຊາບວ່າ ຝູງຂ້າທັງຫຼາຍໄດ້ພ້ອມໃຈກັນມາທີ່ວັດລາວທຳມະສັນຈາ ນະສະຖານທີ່ນີ້ ເພື່ອມາທຳບຸນສະເຫຼີມສະຫຼອງຕ້ອນຮັບປີໃໝ່ສົ່ງທ້າຍປີເກົ່ານັ້ນ ຝູງຂ້າທັງຫຼາຍຈຶ່ງຂໍອາລາທະນາອັນເຊີນເທວະດາເຈົ້າທັງຫຼາຍ ໝາຍມີອາກາສະເທວະດາ ມະເຫສະກາເທວະດາ ອາກາຂາເທວະດາ ໂດຍຮອບໃນຂອບເຂດຈັກກະວານ ຂໍຈົ່ງໄດ້ມາປົກປັກຮັກສາວັດວາຄູບາອາຈານ ແລະ ຝູງຂ້າທັງຫຼາຍທີ່ເຂົ້າມາໃນສະຖານທີ່ນີ້ ໃຫ້ມີອາຍຸໝັ້ນຂວັນຍືນ ເພື່ອຈະໄດ້ທະນຸບຳລຸງພະພຸດທະສາສະໜາ ວັດວາສືບຕໍ່ໄປ ຕໍ່ໄປແດ່ກໍຂ້າເທີ້ນ. ອິມິນາ ສະກາເລນະ ຕັງ ພຸດທັງ ອະພິປູຊະຍາມະ ອະລະຫັງ ສຳມາສຳພຸດໂທ ພະຄະວາ ພຸດທັງ ພະຄະວັນຕັງ ອະພິວາເທມິ. ພັນເຕ ວິສຸງ ວິສຸງ ລັກຂະນະທາຍະ ຕິສະລະເນນະສະຫະ ປັນຈະສີລານິ ຍາຈາມະ ຕະຕິຍຳປິ ມະຍັງ ພັນເຕ ວິສຸງ ວິສຸງ ລັກຂະນະທາຍະ ຕິສະລະເນນະສະຫະ ປັນຈະສີລານິ ຍາຈາມະ. ຂໍອາລາທະນາ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ສາທຸ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ພຸດທັງ ສະຣະນັງ ຄັດສາມິ. ຂໍເຊີນທຸກທ່ານທຸກຄົນຍົກໃສ່ເກົ້າເກົ້າໃສ່ຫົວ ວ່າຄຳຖວາຍເຂົ້າສະບາດຕໍ່ໄປນຳກັນເນາະ. ສາທຸ ສາທຸ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ສາທຸ ສາທຸ. ພຸດທະກຸນັງ ທຳມະກຸນັງ ສັງຄະກຸນັງ ພຸດໂທ ເມ ນາໂຖ ທຳໂມ ເມ ນາໂຖ ສັງໂຄ ເມ ນາໂຖ ພຸດທະລັດຕະນັງ ທຳມະລັດຕະນັງ ສັງຄະລັດຕະນັງ ອະຫັງ ຍາຈາມະ ອິມານິ ປິນດິປາຕານິ ພິບພະພິກຂັງ ພິບພະໂພຊະນັງ ພິບພະສຸຂັງ ພະວັນຕຸໂນ. ອົງຂ້າທັງຫຼາຍ ຍໍຂັນເຂົ້າຂຶ້ນເໜືອຫົວ ຂໍໃສ່ບາດແກ່ພະສົງເຈົ້າ ເພື່ອໃຫ້ເປັນທານສົ່ງເຖິງດວງວິນຍານທ່ານຜູ້ມີພະຄຸນທັງຫຼາຍ ເປັນຕົ້ນວ່າ ບິດາມານດາ ສາມີພັນລະຍາ ບຸດຕີບຸດຕາ ຍາຕິໂກໂຫຕິກາ ຄູອຸປັດຊາອາຈານ ມິດຕາສະຫາຍ ຕະຫຼອດສັບພະສັດທັງຫຼາຍ ແລະເຈົ້າກຳນາຍເວນທັງຫຼາຍ ເທບພະບຸດພະດາເຈົ້າທັງຫຼາຍ ແລະຜູ້ມີພະຄຸນທັງຫຼາຍ ຂໍຈົ່ງເປັນຜູ້ໄດ້ຮັບສ່ວນບຸນສ່ວນກຸສົນ ຜົນທານທັງຫຼາຍເຫຼົ່ານີ້ ແດ່ກໍຂ້າເຖີດ ສາທຸ ສາທຸ ຂໍພະພຸດຈົ່ງຈຳ ຂໍພະທຳຈົ່ງແຈ້ງ ເທວະດາທຸກແຫ່ງ ແຈ້ງທົ່ວທິດສາ ນິບພານະ ປັດຈະໂຍ ໂຫຕຸ ອະນາຄະເຕ ກາເລ ສາທຸ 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 ອະນຸໂມທາ ສາທຸ ສາທຸ ວິປັດຕິ ປະຕິພາຫາຍະ ສັບພະສຳປັດຕິສິດທິຍາ ສັບພະທຸກຂາວິນາສະຍະ ປະລິດຕັງ ໂຫຕຸ ມັງຄະລັງ ວິປັດຕິ ປະຕິພາຫາຍະ ສັບພະສຳປັດຕິສິດທິຍາ ວິນາສາຍະ ປະລິດຕັງ ໂຫຕຸ ມັງຄະລັງ ວິປັດຕິ ປະຕິພາຫາຍະ ສັບພະສຳປັດຕິສິດທິຍາ ສັບພະໂລຄາວິນາ ວິນາວາທາຍະ ປະລິດຕັງ ໂຫຕຸ ມັງຄະລັງ ສັກກະຈັງ ອາຣາທະນັງ ກະໂລມະ. ຂໍອະນຸຍາດທຳຄວາມເຂົ້າໃຈແບບນີ້ເນາະ ວ່າໃຫ້ຄະນະຊາວໜຸ່ມຊ່ວຍປະຈຳທີ່ໃນການເກັບເຂົ້າຕົ້ມເຂົ້າໜົມ ໂດຍສະເພາະຜູ້ຊາຍເນາະ ອັນນີ້ໜຶ່ງ ສອງ ເນື່ອງຈາກວ່າສະຖານທີ່ຕັກບາດບໍ່ເອື້ອອຳນວຍຄວາມສະດວກທີ່ເຮົາຈະປົດເກີບ ສະນັ້ນກະທາງພະສົງຂໍອະນຸຍາດໃຫ້ໄດ້ໃສ່ເກີບໃສ່ລອງເທົ້າຍ່າງ ເນື່ອງຈາກວ່າມີກ້ອນຫີນນ້ອຍ ແລ້ວກະມີໜາມ ອາດຈະບໍ່ສະດວກດ້ານຕີນໄດ້ເນາະ ສະນັ້ນຂໍອະນຸຍາດໄດ້ເນາະ. ຫຼັງຈາກພະສົງສວດນະໂມສາມຈົບ ນັ້ນກໍໝາຍຄວາມວ່າໄດ້ຖວາຍເຂົ້າບິນທະບາດໄດ້ເນາະ. ນະໂມ ຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ ນະໂມ ຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ ນະໂມ ຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ເລີ່ມໃສ່ບາດໄດ້. ອິຕິປິໂສ ພະຄະວາ ອະຣະຫັງ ສຳມາສຳພຸດໂທ ວິຊຊາຈາລະນະສຳປັນໂນ ສຸຂະໂຕ ໂລກະວິທູ ອະນຸດຕະໂຣ ປຸລິສະທຳມະສາລະຖິ ສັດທາ ເທວະມະນຸດສານັງ ພຸດໂທ ພະຄະວາ. ພະວະໂຕ ສາວະກະສັງໂຄ ອຸສຸປະຕິປັນໂນ ພະຄະວະໂຕ ສາວະກະສັງໂຄ ຍາຍະປະຕິປັນໂນ ພະຄະວະໂຕ ສາວະກະສັງໂຄ ສາມີຈິປະຕິປັນໂນ ພະຄະວະໂຕ ສາວະກະສັງໂຄ ສາມີຈິປະຕິປັນໂນ ພະຄະວະໂຕ ສາວະກະສັງໂຄ ຍະທິທັງ ຈັດຕາລິ ປຸລິສາຍຸຄານິ ອັດຖະ ປຸລິສະປຸກຄະລາ ເອສະ ພະຄະວະໂຕ ສາວະກະສັງໂຄ ອາຫຸເນຍໂຍ ປາຫຸເນຍໂຍ ທັກຂິເນຍໂຍ ອັນຊະລິກະລະນີໂຍ ອະນຸດຕະລັງ ປຸນຍະ ພີ່ນ້ອງກຳລັງຕັກບາດເນາະພີ່ນ້ອງ ກຳລັງຕັກບາດເຕັມຢູ່ພີ່ນ້ອງ ຄົນມາຫຼາຍເນາະ ພີ່ນ້ອງລາວຕັກບາດຢາດນ້ຳຫຼາຍຄົນເລີຍ. ຂອບອົກຂອບໃຈເນາະ ພີ່ນ້ອງທຸກຄົນມານຳກັນ. Mokkhaṃ sukhaṃ adhigameyya naro sapañño. Mahākāruṇiko nātho hitāya sabbapāṇinaṃ pūretvā pāramī sabbā patto sambodhimuttamaṃ. Etena saccavajjena hotu te balavaḍḍhako vaṇṇavaḍḍhako sukhavaḍḍhako hotu sabbadā. Dukkharogabhayā verā sokā sattu cupaddavā anekā antarāyāpi vinassantu ca tejasā. Jayasiddhi dhanaṃ lābhaṃ sotthi bhāgyaṃ sukhaṃ balaṃ siri āyu ca vaṇṇo ca bhogaṃ vuḍḍhī ca yasavā satavassā ca āyū ca jīvasiddhī bhavantu te. Bhavatu sabbamaṅgalaṃ rakkhantu sabbadevatā sabbabuddhānubhāvena sadā sotthī bhavantu te. Bhavatu sabbamaṅgalaṃ rakkhantu sabbadevatā sabbadhammānubhāvena sadā sotthī bhavantu te. Bhavatu sabbamaṅgalaṃ rakkhantu sabbadevatā sabbasaṅghānubhāvena sadā sotthī bhavantu te. ເຈົ້າ ກາບສະບາຍດີເທື່ອໜຶ່ງເນາະ ສຳລັບບັນດາຊາວພຸດ ແລ້ວກະຊາວລາວເນາະ ແລ້ວກະຊາວຕ່າງປະເທດທີ່ວ່າເຂົ້າມາຮ່ວມໃນງານບຸນສະເຫຼີມສະຫຼອງປີໃໝ່ລາວປະຈຳປີມື້ນີ້ ກໍເປັນມື້ສຸດທ້າຍເນາະ ກໍຖືວ່າມື້ຕັກບາດຖວາຍສັງຄະທານ. ສອງ ຫຼັງຈາກນີ້ກໍຊ່ວງບ່າຍ ຫຼັງຈາກຮັບປະທານອາຫານແລ້ວເນາະ ເພິ່ນກໍຈະມີການຕົບທັດທາດຊາຍ ແລ້ວກໍໃນນັ້ນ ຖ້າຫາກທ່ານໃດທີ່ວ່າຍັງບໍ່ໄດ້ກະກຽມປັດຈຸປັດໄຈ ຫຼືວ່າດອກໄມ້ທູບທຽນ ກໍຢູ່ບູດໂດເນຊັນ ຫຼືວ່າບູດບ່ອນຮ່ວມບໍລິຈາກນີ້ ເພິ່ນກໍໄດ້ກະກຽມຖົງເງິນເນາະ ຖົງໃສ່ໄວ້ໃຫ້ທຸກໆທ່ານທີ່ມີຈິດໃຈໃສສັດທາມາ ອັນນາ ຮ່ວມບູຊາ ເພື່ອໄປປັກຢູ່ທີ່ພະທາດຊາຍເນາະ ກໍຖືວ່າຕາມຮີດຄອງປະເພນີຂອງພວກເຮົາ ໃນໄລຍະທີ່ວ່າບຸນປີໃໝ່ໃນມື້ສຸດທ້າຍນີ້ ເພິ່ນກໍຈະມີການຕົບພະທາດຊາຍ. ເພາະສະນັ້ນທ່ານໃດທີ່ສົນໃຈກໍຂໍໃຫ້ແວະເຂົ້າມາເດີ. ສອງກໍຄືການຮັບປະທານອາຫານ ກິນອາຫານທີ່ມັນດີແກ່ສຸຂະພາບ ໂດຍສະເພາະໝາກໄມ້ ຫຼືຖວາຍພະທາດຊາຍ ເອີ້ນແນວໃດກໍໄດ້ເນາະ ທີ່ມັນກ່ຽວຂ້ອງກ່ຽວກັບເຈດີຊາຍຂອງເຮົານີ້ແຫຼະ ກໍຊິມີທຸງພັນເນາະ. ມາເດີ ມາເດີ ຜູ້ໃດຢາກຈະໄປຕິດທຸງພັນກໍຢູ່ດ້ານໜ້າຂອງບ່ອນປະຊາສຳພັນ ຫຼືບ່ອນຮັບບໍລິຈາກ ໂດເນຊັນບູດເນາະ ເພິ່ນກໍຈະໄດ້ມີທຸງໃຫຍ່ໆຫັ້ນແຫຼະ ມີ 1 ໂດລາ 2 ໂດລາ ແລ້ວໄປຕິດໃຫ້ໂລດ. ຕິດເປັນຂອງລວມອັນນັ້ນເນາະ ເປັນຂອງໃຫຍ່ ເຮົາຈະເອົາໄປປະກອບໃນການຕົບພະທາດຊາຍຫັ້ນເນາະ ບົວພະທາດຊາຍ ຫຼືໃຜຢາກບູຊາ ມີສະມາທິໃນການບໍລິຫານເງິນ ບໍລິຫານວັດຖຸສິ່ງຂອງທີ່ເຮົາມີ ທີ່ເຮົາຫາມາໄດ້ໃຫ້ມັນເປັນ ນັ້ນກໍໝາຍຄວາມວ່າເຮົາຫາເງິນໄດ້ເທົ່າໃດ ເຮົາຕ້ອງໃຊ້ມັນເປັນ ແລະ ທີ່ສຳຄັນຕ້ອງມີການມີງານ ຕ້ອງມີການມີງານເກັບຮອບຮອມໄວ້ເນາະ. ຂໍ້ນີ້ກະມັນຈະເພິ່ງປາດຖະໜາ ເຮົາຈະໄດ້ສົມຄວາມປາດຖະໜາຂອງເຮົາ ທີ່ເຮົາຢາກມີວັດຖຸສິ່ງຂອງເງິນຄຳຈັ່ງຊີ້ຫັ້ນນາ ມັນກະສຳຄັນເດ້. ບາງຄົນວ່າ ໂອ້ຍ ຕາຍໄປກະເອົາໄປບໍ່ໄດ້ເນາະ ຈັ່ງຊີ້ຫັ້ນນາ. ໃຊ້ຈ່າຍໃຊ້ນັ້ນ ເອົາທີ່ເຮົາຈະມັກໂລດ ມັນກະບໍ່ສະເໝີໄປ. ລາຍໄດ້ຂອງເຮົາມັນບໍ່ສົມດຸນເດ້ ບາງເທື່ອກະມີຂຶ້ນ ບາງເທື່ອກະມີລົງ. ສະນັ້ນ ຖ້າເຮົາມີເງິນແລ້ວປຶບ ມີວັດຖຸສິ່ງຂອງແລ້ວປຶບ ເຮົາຕ້ອງໃຊ້ມັນເປັນ ແລະ ໃຊ້ໃຫ້ມັນເປັນປະໂຫຍດ ໃຫ້ມັນຄຸ້ມ ວ່າຊັ້ນຊະເນາະ. ອັນນີ້ພອນມັນກະເກີດຂຶ້ນແລ້ວ ຈັ່ງຊີ້ຫັ້ນນາເນາະ. ອັນນີ້ຄືພອນຈາກປີໃໝ່ທີ່ເຮົາຂໍນຳພໍ່ແມ່ຄູບາອາຈານ ນຳຜູ້ເປັນພໍ່ເປັນແມ່ ຜູ້ອາວຸໂສ ຈັ່ງຊີ້ເນາະ ຫຼືເຮົາໃຫ້ພອນຜູ້ໃດຜູ້ໜຶ່ງໄປເນາະ ຜູ້ໃຫ້ພອນຕ້ອງໃຫ້ດ້ວຍຄວາມບໍລິສຸດ ຜູ້ຮັບພອນລະຕ້ອງຮັບພອນດ້ວຍຄວາມບໍລິສຸດ ແລະ ປະຕິບັດໄປຕາມພອນ. ອັນນີ້ເກີດແນ່ນອນ ພໍ່ແມ່ອອກເນາະ. ຕ້ອງເຂົ້າໃຈວ່າ ບໍ່ມີຫຍັງໃນໂລກນີ້ດົນບັນດານໃຫ້ເຮົາເປັນນັ້ນເປັນນີ້ໄດ້ທຸກຢ່າງ ຍົກເວັ້ນຄືໂຕເຮົາເອງເນາະ. ອັດຕາຫິ ອັດຕະໂນ ນາໂຖ ຕົນນັ້ນແຫຼະເປັນທີ່ເພິ່ງຂອງຕົນດີທີ່ສຸດ ດີທີ່ສຸດ. ຮີດຄອງປະເພນີ ຫຼືເຮົາໄປວັດ ຫຼືເຮົາໄປເຊີດ ໄປເທມເປິນ ນັ້ນກໍໝາຍຄວາມວ່າເປັນທີ່ຍຶດໜ່ຽວທາງດ້ານຈິດໃຈ ຄອຍເຕືອນໃຫ້ເຮົານີ້ມີສະມາທິ ສະຕິໃນການປະຄັບປະຄອງຊີວິດຂອງເຮົາ ເທົ່ານັ້ນຊື່ໆ ພໍ່ແມ່ອອກເນາະ ເທົ່ານັ້ນຊື່ໆເນາະ. ສະນັ້ນມື້ນີ້ເປັນມື້ອີກມື້ໜຶ່ງຂອງຄະນະຜູ້ທີ່ເປັນພີ່ນ້ອງຊາວລາວ ບໍ່ວ່າຈະນັບຖືສາສະໜາພຸດ ຫຼືບໍ່ນັບຖືເນາະ ບາງຄົນກໍຖືໂອກາດເອົາຊ່ວງປີໃໝ່ ຕົ້ນສົງການນີ້ແຫຼະເນາະ ທຳບຸນທຳກຸສົນໃຫ້ຕົວເອງ ໂດຍສະເພາະພີ່ນ້ອງຊາວພຸດ ບໍ່ວ່າຈະເປັນພີ່ນ້ອງຊາດໃດກໍຕາມທີ່ນັບຖືພະພຸດທະສາສະໜາ ທຸກຄົນມີຈິດໃຈທີ່ເອີ້ນວ່າມີຄວາມເມດຕາ ມີຈິດທີ່ຈິດໃຕ້ສຳນຶກໄປໃນທາງບຸນກຸສົນຢ່າງດຽວ ໄປໃນທາງກຸສົນຢ່າງດຽວ ເອີ້ນວ່າເປັນບຸນຢ່າງດຽວ. ນີ້ຄືຫົວໃຈຂອງຄົນທີ່ນັບຖືພະພຸດທະສາສະໜາ ແລະ ທີ່ສຳຄັນ ເວລາເຮົາໄປຮ່ວມງານຫຍັງກໍຕາມ ໂດຍສະເພາະງານວັດ ໃຫ້ຖືວ່າເຮົາເປັນເຈົ້າພາບຮ່ວມກັນ ນຳກັນທຸກຄົນ. ສະນັ້ນເວລາມີເລື່ອງເກີດຂຶ້ນ ບໍ່ວ່າຈະເລື່ອງທັງສ່ວນຕົວ ຫຼືສ່ວນບຸກຄົນ ຫຼືວ່າສ່ວນລວມຫຍັງກໍແລ້ວແຕ່ ໃຫ້ຖືວ່າທຸກຢ່າງມັນບໍ່ສົມບູນໄປໝົດເນາະ ແຕ່ທັງນີ້ທັງນັ້ນ ໃຫ້ໃສ່ໃຈເລື່ອງສະຕິ ເຮົາຈະບໍ່ໂວຍວາຍ ເຮົາຈະບໍ່ມີເລື່ອງໃຫຍ່ເລື່ອງໂຕໃຫ້ເກີດຂຶ້ນ. ອັນນີ້ໃກ້ທີ່ສຸດແນ່ເນາະ ກໍຈະແມ່ນວັດລາວທຳມະສັດຈະ ເປັນບ່ອນຈັດງານ ເປັນບ່ອນພົບພໍ້ຂອງພີ່ນ້ອງທີ່ເດີນທາງມາຈາກປະເທດລາວ ຫຼືເພື່ອນບ້ານທີ່ນັບຖືພະພຸດທະສາສະໜາ ຫຼືຜູ້ທີ່ມີຮີດຄອງປະເພນີໃກ້ຄຽງກັນ ໂດຍສະເພາະແລ້ວ ພີ່ນ້ອງຊາວລາວທາງພາກອີສານປະເທດໄທ ກໍຖືວ່າເປັນຮີດຄອງປະເພນີອັນໃກ້ຄຽງກັນທີ່ສຸດເລີຍ ແລະ ທີ່ສຸດກໍແມ່ນຊຸມຊົນຊາວລາວ ພີ່ນ້ອງຊາວລາວທີ່ຍົກຍ້າຍມາຢູ່ປະເທດອີກປະເທດໜຶ່ງ ຄືປະເທດສະຫະລັດອາເມລິກາ ກໍເອົາສະຖານທີ່ວັດ ເອົາສະຖານດິນແດນວັດນີ້ແຫຼະ ເປັນດິນແດນຂອງປະເທດລາວ ແລ້ວກໍໃຊ້ສະຖານທີ່ໃຫ້ເຕັມທີ່ ໃຊ້ສະຖານທີ່ໃຫ້ເຮັດຮີດຄອງປະເພນີເຕັມທີ່ວ່າຊັ້ນຊະເນາະ. ຂໍ້ນີ້ກໍຕ້ອງຂໍໂມທະນາ ແລະ ຂອບໃຈນຳຄະນະກຸ່ມທີ່ຊ່ວຍເກັບເຂົ້າຕົ້ມຂະໜົມ ບໍ່ວ່າຈະເປັນຜູ້ສູງອາຍຸ ຫຼືຄົນໄວກາງ ໂດຍສະເພາະແລ້ວ ຫຼຽວໄປເຫັນຄະນະຊາວໜຸ່ມ ຊາວໜຸ່ມເນາະ ທີ່ວ່າພາກັນໃສ່ໃຈເກັບຄວາມເປັນລະບຽບເຂົ້າຕົ້ມເຂົ້າໜົມຈັ່ງຊີ້ເນາະ. ຫຼັງຈາກຖວາຍເຂົ້າບິນທະບາດແລ້ວຮຽບຮ້ອຍ ເຂົ້າຕົ້ມຂະໜົມ ເຂົ້າຕົ້ມຂະໜົມ ຫຼັງຈາກໄດ້ກ່າວຖວາຍເປັນພາສາບາລີ ເປັນພາສາລາວເຮົາຮຽບຮ້ອຍ ແລ້ວກະຈະໄດ້ໃຫ້ພະສົງເພິ່ນຮັບຮຽບຮ້ອຍ. ຫຼັງຈາກຕໍ່ນັ້ນ ພະສົງເພິ່ນຈະເສສັງ ອະນຸຍາດໃຫ້ເປັນຂອງຂວັນ ອະນຸຍາດໃຫ້ເປັນອາຫານ ອາຫານທິບ ເປັນເຂົ້າຕົ້ມຂະໜົມນີ້ມອບໃຫ້ຄອບຄົວ ລູກຫຼານ ຍາດຕິພີ່ນ້ອງ ສັດທາຍາດໂຍມທຸກໆຄົນເນາະ ເອົາຄົນລະເລັກຄົນລະໜ້ອຍ ເອົາກິນ ອະທິຖານຈິດວ່າໃຫ້ຄິບເຫຼົ້າ ຫາຍເຈັບຫາຍປ່ວຍ ຫາຍພະຍາດໂລຄາ ເປັນຂອງທິບ ເປັນຂອງຕ້ອນຂອງຝາກຈາກວັດລາວທຳມະສັດຈະເນາະ. ຖືວ່າຕ້ອງເສສັງກ່ອນເນາະ ຕ້ອງໃຫ້ມັກຄະທາຍົກ ມັກຄະທາຍົກປະທານພິທີທາງສາສະໜາເພິ່ນໄດ້ຂໍນຳພະສົງກ່ອນ ພາະວ່າເຮົາຖວາຍເພິ່ນແລ້ວເດ້. ຫຼັງຈາກນັ້ນປຶບ ກໍໃຫ້ເປັນຂອງແກ້ວຂອງທິບເນາະ. ສ່ວນທີ່ພໍ່ອອກແມ່ອອກ ເມື່ອກີ້ຄູບາຈອຍຍ່າງມາກະ ໂອ້ຍ ມີແຕ່ຄົນຂໍ ຢາກຜູກມັດແຂນເນາະ ກໍເລີຍບໍ່ສະດວກ ຂໍອະໄພຫຼາຍໆເນາະ. ສະນັ້ນ ຫຼັງຈາກພະສົງເພິ່ນສັນພັດຕາຫານເພນແລ້ວຮຽບຮ້ອຍ ດຽວຄູບາຈອຍຈະເປັນຕົວແທນພະສົງມາປະຊາສຳພັນ ແລະກະມາເປັນຕົວແທນຜູກເຂົ້າຜູກແຂນໃຫ້ສັດທາຍາດໂຍມ ຄືກັນກັບເມື່ອວານນີ້ແຫຼະເນາະ ກັບມື້ເຊົ້ານີ້ ກ່ອນທີ່ເຮົາຈະໄປບວດພະທາດຊາຍ ຫຼື ຖວາຍພະທາດຊາຍເນາະ. ກະຄູບາຈອຍຊິໄປນັ່ງຢູ່ບ່ອນບູດໂດເນຊັນຫັ້ນເນາະ ບ່ອນໂດເນຊັນບູດຫັ້ນ ກໍໃຫ້ອອກຕົນຍາດໂຍມໄດ້ໄປຂໍຜູກເຂົ້າຜູກແຂນ ຫຼື ໄດ້ໄປຖວາຍໃນການສົມທົບທຶນສ້າງພະທາດຫຼວງ ຫຼື ສ້າງວັດນີ້ ໄດ້ຮັບນຳສັດທາຍາດໂຍມແບບມື້ເຊົ້ານີ້ ຫຼື ໄດ້ອ່ານລາຍຊື່ໂມທະນາໃຫ້ແບບມື້ເຊົ້ານີ້ ກໍຈະແມ່ນຊ່ວງ ຕໍ່ໄປພໍ່ແມ່ພີ່ນ້ອງພຸດທະບໍລິສັດທັງຫຼາຍທີ່ມາເຮົາເຕົ້າໂຮມກັນມາ ເວລາກໍຍັງພໍສົມຄວນແລ້ວເນາະ ຂ້າພະເຈົ້າກໍຊິໄດ້ອາລາທະນາຍັງພະເຈົ້າພະສົງ ເປັນທຳມະເທດສະໜາສະຫຼອງປີໃໝ່ ໄວ້ໃສ່ພອນພວກເຮົາເລີຍ. ຂໍຕັ້ງອົກຕັ້ງໃຈເດີ ເດີ ໃຫ້ເປັນບຸນເປັນກຸສົນ ໃຫ້ເກີດປະໂຫຍດແກ່ພວກເຮົາ. ສາທຸ ສາທຸ ສາທຸ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ສາທຸ ພູມມາ ຈະ ໂລກາທິປະຕິ ສະຫຳປາຕິ ກັດອັນສະລີ ອະທິວະຣັງ ອະຍາຈາທາ ສັນຕິກາ ສັດຈະປະຣັດສັກຂາ ສາທິກາ ເທເສຕຸ ທຳມັງ ອະນຸກຳປິມັງ ປາສັງ. ຂໍອາລາທະນາ. ລຳດັບຕໍ່ໄປເປັນລຳດັບຂອງການໄດ້ບຸນໄດ້ກຸສົນອີກເທື່ອໜຶ່ງ. ສະນັ້ນ ລຳດັບຕໍ່ໄປນີ້ ເຮົາຈະໄດ້ອາລາທະນານິມົນໃຫ້ພະເດດພະຄຸນທ່ານພະອາຈານໃຫຍ່ບຸນສູງໃຫ້ທຳມະທານ. ຂໍອະນຸຍາດໃຫ້ພໍ່ອອກແມ່ອອກແບບບໍ່ປະນົມມືກໍໄດ້ເນາະ ແລ້ວກໍສ່ວນທີ່ວ່າໄດ້ນັບເງິນເກັບເງິນກໍໃຫ້ເກັບໄປເລື້ອຍໆ ຟັງເອົາທຳມະໄປເຊັ່ນດຽວກັນເນາະ. ສະນັ້ນຕໍ່ໄປນີ້ຂໍກາບອາລາທະນານິມົນທ່ານພະອາຈານໃຫຍ່ບຸນສູງໄດ້ໃຫ້ທຳມະທານສືບຕໍ່ໄປ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ສຸໂຂ ປຸນຍັດສະ ອຸດຈະໂຍຕິຕິ. ຂໍນອບນ້ອມແດ່ອົງພະສາສະດາສຳມາສຳພຸດທະເຈົ້າ, ຂໍກາບຄາລະວະຄະນະສົງທຸກອາທຸກອົງ, ຈະເລີນພອນ ຈະເລີນທຳແກ່ພຸດທະບໍລິສັດທັງຫຼາຍ, ອຸບາສົກ ອຸບາສິກາ ທຸກໆທ່ານ ທຸກໆຄົນທີ່ມາທຳບຸນຕັກບາດໃນປີໃໝ່ໃນມື້ນີ້. ຕໍ່ໄປນີ້ເປັນເວລາຟັງທຳ. ອາດຕະມາໄດ້ຍົກຂຶ້ນໃນນິເທດບົດໃນເບື້ອງຕົ້ນເປັນພາສາບາລີວ່າ ສຸໂຂ ປຸນຍັດສະ ອຸດຈະໂຍ ໝາຍຄວາມວ່າການທຳບຸນຍ່ອມນຳສຸກມາໃຫ້. ບຸນນັ້ນຢູ່ໃສ? ບຸນນັ້ນຢູ່ທີ່ຈິດຢູ່ທີ່ໃຈຂອງພວກເຮົາ ຄືຄວາມດີ. ການທຳຄວາມດີ ຈິດໃຈມີຄວາມສຸກ ຄວາມສະບາຍໃຈນັ້ນເປັນຕົວບຸນ. ການທຳບຸນມັນຕ້ອງປະກອບໄປດ້ວຍກາຍ ວາຈາ ແລະ ຈິດໃຈ. ເມື່ອນຶກໃນເປັນບຸນ ໃນຕອນທີ່ເຮົາຢູ່ທີ່ບ້ານ ນຶກວ່າຈະໄປທຳບຸນຕັກບາດມື້ອື່ນ, ບຸນກໍເກີດຂຶ້ນແລ້ວໃນຕອນນັ້ນ. ແລະ ບັດນີ້ວາຈາຂອງພວກເຮົາວ່າມື້ອື່ນນີ້ແຫຼະຈະໄປ, ໄດ້ເປັນວາຈາແລ້ວນະ. ທີນີ້ກາຍຂອງພວກເຮົາຄືຂັບລົດອອກມາ ໄປຫາເຄື່ອງວັດຖຸສິ່ງຂອງມາໃສ່ບາດ. ທັງສາມຢ່າງນີ້ຖືວ່າໄດ້ບຸນແລ້ວ. ການທຳບຸນດັ່ງທີ່ອາດຕະມາປະກອບມາ ປະກາດມານີ້ ໄດ້ບອກມານີ້ ຕາມທີ່ໂຄສົກໄດ້ປະກາດວ່າຕ້ອງປະກອບໄປດ້ວຍຄວາມສະຫງົບງຽບ. ການທຳບຸນປີໃໝ່ໃນມື້ນີ້ ໝາຍຄວາມວ່າເປັນການລຶກງາມຍາມດີ ເປັນການເຄື່ອນຈາກປີໜຶ່ງຫາປີໜຶ່ງ ຈາກ 365 ມື້ ເປັນການເຄື່ອນຍ້າຍ. ໝາຍຄວາມວ່າຈາກ ຮື້ຂອງປີເກົ່າມາເຂົ້າປີໃໝ່. ເຮົາເອີ້ນວ່າປີໃໝ່ນັ້ນ ຍາດໂຍມ ເປັນຫຍັງຈຶ່ງເອີ້ນປີໃໝ່? ເມື່ອປີໃໝ່ຜ່ານເຂົ້າມາ ທຸກສິ່ງທຸກຢ່າງນັ້ນ ມັນຈະຕ້ອງໃໝ່ກັນໄປໝົດ. ຕ້ອງເຂົ້າໃຈນະ. ເຊັ່ນຕົວຢ່າງວ່າ ເຮົາໄດ້ເຮືອນຫຼັງໃໝ່, ລົດຫຼັງຄັນໃໝ່, ເສື້ອຜ້າເຄື່ອງນຸ່ງໃໝ່. ຄຳວ່າໃໝ່ນັ້ນເປັນຄວາມບໍລິສຸດ, ເປັນຄວາມຜຸດຜ່ອງ. ເມື່ອຄວາມໃໝ່ເກີດຂຶ້ນມາແບບນີ້ ຍາດໂຍມຕ້ອງກັບເຂົ້າມາຫວນລະລຶກນຶກເຖິງເບິ່ງຕົວເອງວ່າ ທີ່ຜ່ານມາຂອງເຮົານັ້ນ ທີ່ຜ່ານໄປ ໂອ້ ຄວາມເກົ່ານັ້ນ ເຮົາໄດ້ກະທຳສິ່ງໃດມາ ດ້ວຍກາຍກໍດີ ດ້ວຍວາຈາກໍດີ ດ້ວຍຈິດໃຈກໍດີ ແກ່ຕົວເຮົາ ແກ່ຄອບຄົວ ແກ່ປະຊາຄົມ ແລະ ສັງຄົມຂອງເຮົາ ທີ່ທຳມານັ້ນ ມັນມີອັນໃດແດ່ທີ່ຄວນປະລະປ່ອຍ ຫຼື ການສົ່ງເສີມເພີ່ມເຕີມຂຶ້ນມາອີກ. ໃນປີໃໝ່ປີນີ້ ເຮົາຕ້ອງການອີ່ຫຍັງໃຫ້ມັນດີຂຶ້ນ ໃນການພິຈາລະນາ. ແລະ ທີນີ້ ອາດຕະມາຢາກຈະເອົາພະທຳຄຳສອນຂອງອົງພະສຳມາສຳພຸດທະເຈົ້າ ມາຕັກເຕືອນຈິດໃຈຂອງເຮົາໃນຖານະທີ່ເປັນຊາວພຸດວ່າ ການກະທຳໃດໆກໍດີ ອົງພະສຳມາສຳພຸດທະເຈົ້ານັ້ນ ເພິ່ນໃຫ້ຂຶ້ນຢູ່ທີ່ການກະທຳ ດັ່ງທີ່ພະອາຈານຈ່ອຍວ່າ ກຳມຸນາວັດຕະຕິໂລໂກ ຖືກຕ້ອງແລ້ວ. ການບຸນ ບຸນກຸສົນກໍດີ ຫຼື ຄວາມເປັນຈະເລີນກໍດີ ຄວາມສຸກສະຫວັດ ພິພັດທະນະມົງຄຸນກໍດີ ທັງໝົດຕ້ອງຢູ່ທີ່ການກະທຳ ຍາດໂຍມ. ເຮົາຈະໄປຂໍພອນຈາກພໍ່ແມ່ຄູບາອາຈານ ຈາກພໍ່ຈາກແມ່ ຈາກຜູ້ຫຼັກຜູ້ໃຫຍ່ກໍຕາມ ເພິ່ນຈະໃຫ້ພອນເປັນຄຳເວົ້າ ເປັນສຸພະວາຈາ ເປັນວາຈາອັນສຸພາບ ແຕ່ພອນເຫຼົ່ານັ້ນຈະສຳເລັດປະເກີດຜົນໄດ້ຢູ່ທີ່ການກະທຳ. ເຊັ່ນຕົວຢ່າງ ຍາດໂຍມມີຄວາມໂຫຍຫິວ ພະອາຈານ ຂ້ານ້ອຍຕ້ອງການລະງັບຄວາມຫິວ. ອາດຕະມາວ່າ ຄັນຢາກລະງັບຄວາມຫິວ ກໍຈົ່ງໄປຫາຮັບປະທານອາຫານເຖີດ. ອາດຕະມາໃຫ້ສຸພະວາຈາວ່າ ຈົ່ງໄປຮັບປະທານອາຫານເຖີດນັ້ນ ຍາດໂຍມບໍ່ແມ່ນຊິອີ່ມຂຶ້ນທັນທີໃດ ຍາດໂຍມຕ້ອງໄປກິນຈຶ່ງຈະອີ່ມ ເຊັ່ນໃດກໍສັນນັ້ນ. ສະນັ້ນ ເວລາຍາດໂຍມຕ້ອງການພອນຈາກຄູບາອາຈານ ເພິ່ນຈະໃຫ້ອາຍຸ ວັນໂນ ສຸຂັງ ພະລັງ ຈົ່ງມີຄວາມອາຍຸ ມີວັນນະ ຜິວພັນຜຸດຜ່ອງ ມີສຸຂະ ມີສຸຂະພາບເຂັ້ມແຂງ ມີພະລະ ມີພະລະກຳລັງ ຍົກຕົວຢ່າງແບບນີ້. ແຕ່ທັງໝົດນັ້ນເປັນສຸພະວາຈາ ເປັນວາຈາອັນສຸພາບ ແຕ່ວ່າມົງຄຸນ ຜູ້ຄວາມຈະເລີນທັງໝົດນັ້ນຢູ່ທີ່ການກະທຳ. ໂອ້ ເງິນຖວາຍເຂົ້າບິນທະບາດແລ້ວໃຫ້ພອນ. ສາທຸ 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 ອະນຸໂມທາມິ. ສາທຸ. ເງິນຕາບາດເພິ່ນນັບແລ້ວຮຽບຮ້ອຍ ພໍ່ອອກແມ່ອອກເນາະ ຂໍອະນຸຍາດເນາະ ລາຍໄດ້ ຫຼືວ່າເງິນໄດ້ຈາກການຕັກບາດມື້ນີ້ໄດ້ທັງໝົດ 10,800 10800 ຂໍໂມທະນາສາ ສາທຸ. ຕໍ່ໄປກໍເປັນການຄາລະວະເນາະ ເນາະ ຮັບພອນຕັ້ງອົກຕັ້ງໃຈເດີ. ກາເຍນະ ວາຈານະ ວະເຈຕະ ປະຕັງ ເສສັງ ມັງຄະລານິ ຍາຈາມະ ຕະຕິຍຳປິ ອິມັງ ປິນດິປະຕັງ ເສສັງ ມັງຄະລານິ ຍາຈາມະ ເສສັງ ມັງຄະລັງ ຍະຖາ ສຸຂັງ ປະລິປຸນຊັນຕຸ ອາຍຸ ວັນໂນ ສຸຂັງ ພະລັງ. ສາ ທຸ ເນາະ ພໍ່ປະທານ ປະທານຈັດງານບຸນປີໃໝ່ ພໍເຊັ່ນກັນນີ້ຄືໄດ້ ຖືໂອກາດນີ້ຂໍຂອບໃຈຍາດໂຍມແດ່. ອ້າວ well done. ໂອ້ຍ ພາສາອັງກິດໄດ້ແຕ່ສອງຄຳນີ້ແຫຼະ ແມ່ອອກເອີຍ ຮຽນມາທັງຊາດໄດ້ແຕ່ well done. ສາທຸ ຂໍຂອບໃຈເດີ ຮຽບຮ້ອຍ. ພະສົງຈະໄປສັງຄະທານເພນ ແລະ ໃຫ້ປະທານຈັດງານເພິ່ນໄດ້ມາກ່າວ ຂໍໂມທະນາ ຂໍຂອບໃຈ ແລ້ວກໍເຂົ້າຕົ້ມເຂົ້າໜົມແຈກກັນໄດ້ເນາະ. ຂອບໃຈຍາດໂຍມ ເຂົ້າຕົ້ມເຂົ້າໜົມ ອະນຸຍາດແລ້ວເດີ ເພິ່ນເສສັງແລ້ວເດີ ເອົາໃຫ້ແລ້ວເນາະ ເຂົ້າຕົ້ມເຂົ້າໜົມ. ຕໍ່ໄປໃຫ້ປະທານແສງຈັນເພິ່ນໄດ້ກ່າວ ຂອບໃຈ. ເອົາ ກໍໄດ້ໃນນາມປະທານຈັດງານສະເຫຼີມສະຫຼອງບຸນປີໃໝ່ລາວ ປີ 2025 ໃນປີນີ້ເນາະ ເນາະ ຂໍຂອບອົກຂອບໃຈນຳພີ່ນ້ອງຊາວພຸດທະບໍລິສັດທັງຫຼາຍທີ່ໄດ້ມາຮ່ວມທຳບຸນຕັກບາດ ທຳບຸນໃຫ້ທານເນາະ. ໃນມື້ນີ້ກໍຂໍໃຫ້ທຸກໆທ່ານມີແຕ່ຄວາມສຸກຄວາມຈະເລີນ ຕະຫຼອດຮອດຄອບຄົວເນາະ ໃຫ້ຢູ່ດີມີແຮງ ປາສະຈາກໂລກໄພໄຂ້ເຈັບ ໃຫ້ອາຍຸໝັ້ນຂວັນຍືນເດີ ຂ້ານ້ອຍຂໍຂອບອົກຂອບໃຈຫຼາຍໆທີ່ໄດ້ມາຮ່ວມ ແລະ ຂໍປະກາດໃຫ້ທ່ານໄດ້ຊາບວ່າເງິນຕັກບາດມື້ນີ້ໄດ້ທັງໝົດ 10,800 ໂດລາ 10,800 ໂດລາເດີ ຂ້ານ້ອຍເດີ. ເອົາ ຫຼັງຈາກນີ້ກໍໃຫ້ຄະນະ ຫຼືວ່າຜູ້ໃດຢູ່ໃກ້ໆ ໃຫ້ໄປເຄນ ພັດຕາຫານເພນແດ່ ພະສົງແດ່ເດີ ພາກັນ ຜູ້ໃດວ່າງໆ ໃຫ້ໄປເຄນພັດຕາຫານເພນໃຫ້ສົງ ໃຫ້ພະສົງແດ່ເດີ ຂ້ານ້ອຍເດີ. ຜູ້ໃດຢູ່ໃກ້ທາງນັ້ນກໍ ເພາະວ່າໄລຍະນີ້ແມ່ນພະສົງຊິໄປຮັບປະທານ ຫຼືວ່າໄປສັນເພນເນາະ ຂ້ານ້ອຍເນາະ. ແລະ ຫຼັງຈາກນັ້ນພ້ອມດຽວກັນກໍໃຫ້ແຂກທີ່ໄດ້ມາຮ່ວມ ຊາວພຸດທະບໍລິສັດເຮົາກໍໄດ້ຮັບປະທານອາຫານຮ່ວມກັນເດີ ຂ້ານ້ອຍເດີ. ໃຫ້ພະຍາຍາມເອົາສ່ຳເຮົາຮັບປະທານໄດ້ເນາະ ຂ້ານ້ອຍເນາະ. ຖ້າວ່າທ່ານໃດກໍຢາກໃຫ້ຄ່ອຍໆເນາະ ຂ້ານ້ອຍເນາະ ໃຫ້ແບ່ງປັນກັນ ມີເລັກກໍກິນໜ້ອຍ ມີໜ້ອຍກໍກິນສ່ຳພໍດີເນາະ ຂ້ານ້ອຍເນາະ. ຄັນວ່າເຮົາເອົາໄປຫຼາຍ ກໍຜູ້ອື່ນກໍຈະບໍ່ໄດ້ຮັບປະທານອາຫານເນາະ ຂ້ານ້ອຍເນາະ. ໃຫ້ຊ່ວຍກັນຮັກສາຄວາມເປັນລະບຽບຮຽບຮ້ອຍເດີ ຂ້ານ້ອຍເດີ. ຂໍໃຫ້ທຸກຄົນຊ່ວຍກັນເນາະ ຂ້ານ້ອຍເນາະ. ແລະ ຫຼັງຈາກຮັບປະທານອາຫານແລ້ວ ບໍ່ທັນໄດ້ໃຫ້ເມືອເດີ ຂ້ານ້ອຍເດີ ບໍ່ທັນໄດ້ໃຫ້ເມືອ ເພາະວ່າເພິ່ນຈະມີການຕົບປະສາດຊາຍ ທີ່ເຮົາໄດ້ເຄີຍກະທຳກັນມາແຕ່ບູຮານະການເນາະ ຂ້ານ້ອຍເນາະ. ບໍ່ທັນໃຫ້ເມືອເດີ ທຳພິທີຕົບປະສາດຊາຍສາກ່ອນ ແລະ ຫຼັງຈາກນັ້ນແລ້ວກໍຈັ່ງເລີກລາກັນເນາະ ຫຼືວ່າມື້ແລງເພິ່ນກໍຈະມີການມ່ວນຊື່ນບໍ່ ຫຼືວ່າແນວໃດ ໃຫ້ຕົກລົງກັນອີກກ່ອນເທື່ອໜຶ່ງເນາະ ຂ້ານ້ອຍເນາະ. ສຸກສະບາຍດີ ສຸກສະບາຍດີພໍ່ແມ່ພີ່ນ້ອງຊາວພຸດທັງຫຼາຍເນາະ ຂ້ານ້ອຍເນາະ. ມື້ນີ້ພວກເຮົາມາເຕົ້າໂຮມກັນຢູ່ທີ່ວັດລາວທຳມະສັດຈະ ຄືວ່າມາມີຄວາມຍິນດີຕໍ່ພຸດທະສາສະໜາ ຕໍ່ຮີດຄອງປະເພນີ ຕໍ່ວັດທະນະທຳສັງຄົມ. ມື້ນີ້ປາກົດວ່າພວກເຮົາກໍມີຄົນມາກມາຍກ່າຍກອງ ທັງວັດລາວທຳມະສັດຈະ ກໍຂໍສະແດງຄວາມນັບຖືຮັກແພງ ແລະກໍສະແດງຄວາມຂອບອົກຂອບໃຈມາຍັງບັນດາທ່ານພໍ່ແມ່ພຸດທະບໍລິສັດທັງຫຼາຍເດີ ຂ້ານ້ອຍເດີ ທີ່ມາຮ່ວມທຳບຸນມື້ນີ້. ກໍຫວັງວ່າຕອນບ່າຍຕອນແລງເຮົາຊິໄດ້ທຳບຸນເນາະ ຂ້ານ້ອຍເນາະ. ມີການຕົບປະສາດຊາຍ ແລ້ວກໍເດີ ຂໍເຊີນເດີ. ອັນນີ້ເພິ່ນກໍຂາຍຢູ່ຕະຫຼອດເນາະ ຂາຍໄດ້ຂາຍດີ ຂາຍທັງເວັນທັງຄືນ. ໂອ້ ໝູກອບນີ້ລະເນາະ ເປັນຕາແຊບອີ່ຫຼີເນາະ. ກອບເປັນຕາແຊບ. ອັນນີ້ເພິ່ນຂາຍໝາກຫຸ່ງແດ່ເນາະ ປີ້ງໄກ່ ມີຄົບເບິດ ຮ້ານນີ້ ມີນ້ຳອ້ອຍອີກ ນ້ຳອ້ອຍສົດ. ນ້ຳອ້ອຍໄດ້ຂາຍດີເດີ ນ້ຳອ້ອຍນະ. ນ້ຳອ້ອຍ ນ້ຳອ້ອຍ ຈອກເທົ່າໃດນ້ຳອ້ອຍ? ຈອກໜຶ່ງ 10 ດອນ ຈອກໃຫຍ່ເດີ. ໂອ້ 32 ອັນນັ້ນເອົາກໍໄດ້. ໂຕນີ້ຄົນລຽນຄິວຫັ້ນ. ຮ້ານຫຍັງອັນນີ້? ປາປາຢາສາລັດບາບີຄິວ. ພີ່ນ້ອງເຮົາລຽນຄິວເນາະ ອາຫານດີ. ນີ້ເພິ່ນມີອາຫານຫຼາຍແນວເນາະ ມີລາບ ມີຕຳໝາກແຕງ ຕຳໝາກຫຸ່ງ ມີສະຕິກກີໄຣສ໌ ມີເຂົ້າໜຽວ ເຂົ້າໄສ້ກອກ. ໂຕນີ້ ໂອ້ ໂຕນີ້ເປັນຕຳໝາກຫຸ່ງເນາະ. ຕຳໝາກຫຸ່ງນີ້ໄດ້ຂາຍດີບໍ່ ຈົນຊອຍບໍ່ທັນ. ຕຳໝາກຫຸ່ງເຂົ້າໜຽວພີ່ນ້ອງ ປີ້ງໄກ່ ລຽນຄິວແຖວນີ້ກໍໄດ້. ຂາຍດີ ຂາຍໄດ້ຂາຍດີທັງເວັນທັງຄືນພີ່ນ້ອງ. ນີ້ໄປຂາຍເຝີເຂົ້າປຽກ. ໂຕນີ້ກໍຕຳໝາກຫຸ່ງຄືກັນເນາະ. ຕຳໝາກຫຸ່ງປີ້ງຊີ້ນຈົນບໍ່ທັນເນາະພີ່ນ້ອງ ສຸກນຳບໍ່ທັນເລີຍ ໄດ້ຂາຍດີ. ມີມີດບໍ່ເດ້. ອັນນີ້ກໍມາຮອດພິທີເພິ່ນເຮັດຕົບປະທາຍເນາະພີ່ນ້ອງ ເຮັດພິທີຕົບປະທາຍ. ນີ້ເປັນມື້ສຸດທ້າຍ ມື້ສຸດທ້າຍແລ້ວເປັນ ສະບາຍດີອ້າຍ ເປັນໄງ Happy New Year. ສະບາຍດີ ມ່ວນຫຼາຍມື້ນີ້ເນາະ ດີໆ ຢູ່ດີມີແຮງ ປີໃໝ່ລາວມັນກໍຕ້ອງດີໆ ມັນຈັ່ງໄດ້ຫົດນ້ຳ ມັນຫຍັງກໍ ແມ່ນໆ ເອົານ້ຳມາຫົດ ແມ່ນ ໂອເຄ ໂຊກດີເດີ ໂອເຄ. ເອົາ ໄດ້ບຸນຫຼາຍໆເດີ ຢູ່ດີມີແຮງ ບໍ່ໃຫ້ເຈັບໃຫ້ໄຂ້ ໃຫ້ລ່ຳໃຫ້ລວຍ ເຊົາເຈັບເຊົາໄຂ້ ຜູ້ໃດກໍໄດ້ ເອົາ ສັກແໜ້ນໆ ສັກແໜ້ນເທົ່າໃດໄດ້ບຸນຫຼາຍ ໄດ້ບຸນນຳກັນເດີ ຢູ່ດີມີແຮງ ຢູ່ດີມີແຮງ ເອົາ ເຈົ້າເຊັ່ນກັນເດີ ອິນເດີ ດີ ດີ ດີເລີຍ. ອັນນີ້ເພິ່ນກໍເຮັດເປັນພິທີເນາະ ພີ່ນ້ອງເນາະ ພິທີຕົບພະທາຍເພິ່ນກໍຍັງໄຫວ້ຢູ່ພຸ້ນ ຄົນກໍມາໄປຕາມຮີດຄອງປະເພນີ ປະເພນີລາວ ພໍ່ແມ່ພາເຮັດມາໃນນີ້ເນາະ. ຫຼັງຈາກແລ້ວເບິດ ເພິ່ນກໍເອົາສົ່ງພະເນາະ ຫົດນ້ຳສົ່ງພະ ແຕ່ວ່າເພິ່ນສົ່ງລ້າງມືເພິ່ນ. ອະນາໄມແຂງແຮງ ບໍ່ ພະຍາດໂລຄາຫາຍໄປກັບໄຂ້ເຈົ້າ. ໂອ້ຍ ເຈົ້າ ເຈົ້າຊິໄປຍົກຍັງເທື່ອນະ ເປັນຈັ່ງໃດ?